ເຈົ້າ, ນີ້ແມ່ນເປັນພິທີວາງເພີງຮ້ອນສົບສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ອະດີດປະທານປະເທດແຫ່ງ ສປປ ລາວ. ຈຸດທີ່ວາງເພີງຮ້ອນດັ່ງກ່າວ ແມ່ນຢູ່ທີ່ເດີ່ນສະໜາມຫຼວງ ພະທາດຫຼວງວຽງຈັນ, ນະຄອນຫຼວງວຽງຈັນ ໃນຕອນຄ່ຳຂອງມື້ວັນທີ 7 ເມສາ 2025. ກຽມນ້ຳເຂົ້າໄປເພື່ອຫຼັງຈາກວາງເພີງ ລູກຫຼານໄດ້ຈຸດໄຟເຜົາສະລີລະຮ່າງກາຍຂອງທ່ານພົນເອກ ໄຊ ສີພັນດອນ ຂໍຢ່າໄດ້ເປັນ ຕໍ່ໄປ ຂໍຮຽນເຊີນແຕ່ລະຄະນະວາງເພີງ ແລະ ທຳຈິດອະທິຖານດ້ວຍຕົນເອງແຕ່ລະທ່ານເນາະ. ຂໍຮຽນເຊີນ ສາມ ສອງ ໜຶ່ງ ຂໍຮຽນເຊີນວາງເພີງ. ລູກຫຼານໄດ້ຈຸດໄຟເຜົາສະລີລະຮ່າງກາຍຂອງທ່ານພົນເອກ ໄຊ ສີພັນດອນ ຂໍຢ່າໄດ້ເປັນໂທດເປັນ ຂໍຢ່າໄດ້ເປັນໂທດເປັນກຳ ຂໍອະໂຫສິກຳຮັບໂທດໃຫ້ບັນດາທ່ານການນຳພັກລັດ ຄອບຄົວລູກຫຼານ ທຸກອົງການຈັດຕັ້ງ ຈົ່ງມີຄວາມຢູ່ດີມີສຸກ ປາສະຈາກໂລກໄພໄຂ້ເຈັບ ມີຄວາມສຳເລັດໃນໜ້າທີ່ການງານອັນມີກຽດສະຫງ່າຂອງທຸກໆທ່ານ ຕະຫຼອດປີຕະຫຼອດໄປ. ກຽມນ້ຳເຂົ້າໄປເພື່ອຫຼັງຈາກວາງເພີງຮ້ອນ ບັນຍາກາດຄືຄະນະການນຳ ໂອ້ຍ ເປັນທ່ານໄມ້ ເກັບກ່ອນ ເກັບກ່ອນ ໂອ້ຍ ຕາຍ ຕາຍ ເກັບ ເກັບ ໂອ້ຍ ໄດ້ແລ້ວ ມາແລ້ວ. ອັນນີ້ແມ່ນບັນຍາກາດວາງເພີງຮ້ອນຂອງທ່ານພົນເອກ ຄຳໄຕ ສີພັນດອນ ທີ່ວ່າ ສາທຸ ສາທຸເດີ ໃຫ້ໄປຂຶ້ນສູ່ສວງສະຫວັນຊັ້ນຟ້າ. ໄປລົງຄືເຕັ້ນແລ້ວເດີ ເດີ. ສາທຸ ບຸນເປັນອັນສູງ.